ໃຜມີວິທີເອົາອອກໃຫ້ມັນກ້ຽງໆ ພີ່ນ້ອງ ແນະນຳແດ່ເດີພີ່ນ້ອງ. ໂດຍ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສະບາຍດີຕອນແລງພີ່ນ້ອງ. ພໍດີພາກັນມາແຕ່ຫາໜໍ່ໄມ້ພີ່ນ້ອງເອີຍ ກໍໄດ້ຫຼາຍເຕີບ ກໍພໍດີມາເຮືອນແລ້ວບັດນີ້. ເອົາເກັ່ງມາເປີດຄລິບຢູ່ໜ້າເຮືອນພີ່ນ້ອງເອີຍ. ເບິ່ງ ຊິພາໄປເບິ່ງໜໍ່ໄມ້ພີ່ນ້ອງ ໄດ້ເຕັມກະຕ່າເລີຍ ມີແຕ່ໜໍ່ງາມໆ. ນີ້ພີ່ນ້ອງ ພໍດີເຕັມກະຕ່າ ມີແຕ່ໜໍ່ງາມໆເລີຍ ໜໍ່ໄມ້ສອງສາມຊະນິດພຸ້ນພີ່ນ້ອງ ຢູ່ນຳກັນ. ໂຕພົ້ນດິນໃໝ່ໆກໍມີຂາວໆເລີຍ ຂາວໆ ມີແຕ່ໜໍ່ງາມໆເລີຍ. ພໍດີເຮັດໜໍ່ໄມ້ສົ້ມພີ່ນ້ອງ. ບັນຍາກາດກໍຊິຢາກລົມໆແດ່ ຄ່ຳມາແລ້ວ. ຢູ່ໜ້າເຮືອນພີ່ນ້ອງ ຊິຢາກລົມໆ ຄ່ຳມາ. ພໍດີນ້ຳກະເບິດ ກະພໍດີວ່າຊິສັ່ງເພິ່ນໃຫ້ເອົາມາສົ່ງພີ່ນ້ອງ ແຕ່ວ່າບັດມາເບິ່ງພັດວ່າຖັງກະມີແຕ່ຂີ້ເຫຍື້ອ ຊິໄດ້ລ້າງຊະກ່ອນແຫຼະ ເພາະວ່າຕັ້ງແຕ່ບ່າວເກັ່ງມາຢູ່ກະເປັນປີພີ່ນ້ອງ ທັນໄດ້ເບິ່ງຊ້ຳ ມີແຕ່ໃຊ້ໄປແຕ່ລະເທື່ອກໍໄດ້. ບັດນ້ຳບົກມາສ່ອງລະ ປ້າ ມີແຕ່ຂີ້ດິນ ມີແຕ່ຂີ້ເຫຍື້ອ ແຕ່ຂີ້ເຖົາ. ຝົນຕົກກະຜັກກະງາມນະ ຜັກອີເລີດ ມັນຊິໄຂ່ກໍໄດ້ ແນວງາມໆ ຝົນຕົກ ຝົນຕົກໃສ່. ໂອ້ ທາງນີ້ກໍເບິດແລ້ວ ຍັງເຫຼືອແຕ່ຕົວເທິງ ວ່າສັ່ງເພິ່ນຊິໃຫ້ເອົາມາສົ່ງມື້ອື່ນເຊົ້າພີ່ນ້ອງເອີຍ. ວ່າຕອນແລງນີ້ຢາກລ້າງຖັງກ່ອນ ອາບໂຕທີ່ມີໄປກ່ອນ. ອັນນີ້ຜັກບ່າວເກັ່ງປູກໄວ້ແຕ່ດົນແລ້ວແຫຼະ ໄວ້ໃສ່ແຈ່ວ. ອັນນີ້ຊິເປັນຜັກຫອມຜັກຫຍັງ ແຕ່ວ່າເມືອບ້ານກັບມາຈັກໃບໄປໃສເບິດ ເຫັນແຕ່ກາງ. ມັນກໍຄືຊິແມ່ນມັນແກ່ມັນຫຍັງລະ ປູກດົນແລ້ວພີ່ນ້ອງ ບໍ່ໄດ້ໃສ່ແຈ່ວໃສ່ຫຍັງ ມັນຫ່ຽວເບິດ. ອັນນີ້ກໍມັນຂຶ້ນໃໝ່ເຕັມຢູ່ ປູກພໍໄດ້ໃສ່ແຈ່ວກັບໂຕນີ້. ເມືອສາມສີ່ມື້ມາ ເດີນວ່າໂຕນີ້ໄປເບິດ ສົງໄສຊິແມງໄມ້ຫຼືມັນຫຍັງກິນ ເບິດແທ່ງນີ້ກໍໄດ້. ເບິ່ງ ຊິຖ່າຍໃຫ້ພີ່ນ້ອງເບິ່ງທາງໃນ ມັນເປັນຂີ້ເຖົາ ເອົາອອກໄດ້ພີ່ນ້ອງ ເພາະວ່າມັນຮູນ້ອຍໆໜຶ່ງ ມັນບໍ່ມີອັນເປົ່າອັນສີດນະ ຄືອັນລ້າງລົດອັນຫຍັງ. ໂອ້ ມັນເບິດແລ້ວນ້ຳ ບ່າວເກັ່ງວ່າຊິຫາວິທີລ້າງອອກຢູ່ ມັນມີແຕ່ຂີ້ເຖົາຫຼາຍ. ຄືຊິແມ່ນແຕ່ດົນເຕີບນັ້ນແຫຼະ ແຕ່ບ່າວເກັ່ງມາຢູ່ພຸ້ນແຫຼະ ຖ້າໄດ້ລ້າງອອກ. ມື້ນີ້ຊິລ້າງອອກກ່ອນ ຖູອອກ ເພາະມັນກ້ຽງຈັກໜ້ອຍ. ນີ້ມັນຂີ້ເຖົາຫຼາຍໂພດ ຂ້າງກໍມີ ນ້ຳບໍ່ໄຫຼ ມັນກໍເປັນຂີ້ເຖົາ ມັນເກີມໃນຖັງ. ມີແຕ່ພອຍແຫຼະຊິຖັງອອກພີ່ນ້ອງ ແຕ່ພອຍກວາດອອກລອງເບິ່ງຫັ້ນເດ ພອຍຫ້ຽນແຫຼະ ພອຍເກົ່າ ຊິມາຂູດອອກ ຄັນມັນຊິອອກ. ທາງນີ້ກະໜ້າຈະມີຄືກັນຢູ່ ແຕ່ວ່າມັນຍັງມີນ້ຳ ເລີຍຊິເອົາແຕ່ທາງນີ້ອອກກ່ອນ ພໍໄດ້ເພິ່ນເອົານ້ຳມາມື້ອື່ນແລ້ວເອົາໃສ່ ມື້ທາງໜ້າກະມື້ໃໝ່ຈັ່ງລ້າງໃໝ່ ມັນຄ່ຳແລ້ວພີ່ນ້ອງ ເພາະເພິ່ນຊິມາສົ່ງຕອນເຊົ້າມື້ອື່ນ ຢ້ານບໍ່ທັນ. ທາງນັ້ນກະມີຄືກັນ ທາງນັ້ນກະເບິດລະ ຝົນຕົກມາກີ້ນີ້ກະໄດ້ຫຼາຍເຕີບ ບ່າວເກັ່ງເອົາແຫຍງເອົາຫຍັງອອກລະ ໂຕກັນຕອງ ບໍ່ໃຫ້ມີຂີ້ເຫຍື້ອ ແຕ່ວ່າມີຂີ້ເຖົາບັດນີ້ ມີແຕ່ຂີ້ເຖົາເຕັມ ຂີ້ເຫຍື້ອນະບໍ່ໄດ້ລົງ ຂີ້ໄມ້ມັນຄາແຫຍງ ແຕ່ວ່າມີຂີ້ເຖົາ. ໂຕນີ້ມີນ້ຳແດ່ ເພາະວ່າຝົນຕົກມາ ບ່າວເກັ່ງຂຶ້ນເບິ່ງກີ້ນີ້ ໂອ້ ຂີ້ເຖົາເຕັມເລີຍ ແຕ່ແກ່ນຂີ້ເຖົາ. ສີມືດໆແດ່ພີ່ນ້ອງ ຄ່ຳລະ ຍາມແລງ. ໃຜມີວິທີເອົາອອກໃຫ້ມັນກ້ຽງໆ ພີ່ນ້ອງ ແນະນຳແດ່ເດີພີ່ນ້ອງ ເພາະຈັກຊິໃຊ້ຫຍັງ ມັນບໍ່ມີແນວເປົ່າແນວຫຍັງອອກ ກະມີແຕ່ພອຍແຫຼະ ສູບອອກແລ້ວກະໃສ່ໄປ. ຂີ້ເຖົ່າມັນຕິດ ລາງເທື່ອມັນແຫ້ງເກີນນະ ມັນຊິໄດ້ເອົານ້ຳຫົດສາກ່ອນ ຈັ່ງໄດ້ສະອອກ ເພາະວ່າມັນຕິດແໜ້ນແລ້ວມັນແຫ້ງ ເພາະວ່ານ້ຳມັນເບິດ. ໂຕທາງເທິງພີ້ແຫຼະ ທາງລຸ່ມມັນກະຊິຍັງຊຸ່ມຢູ່ ເພາະວ່າມີນ້ຳ. ໂຕເທິງບ່ອນນ້ຳບົກກ່ອນ ມັນຊິຕິດຜະໜັງ ຕິດຂ້າງມັນ. ມີແຕ່ເຫັນພອຍແຫຼະພີ່ນ້ອງ ຊິໃຊ້ຊົ່ວຄາວກ່ອນກະ ຊິຖາງຊິກວາດອອກກ່ອນ ພໍໄດ້ໃສ່ນ້ຳອາບມື້ໜ້າ. ສັ່ງເພິ່ນມື້ນີ້ແຫຼະ ມາເບິ່ງ ເພິ່ນວ່າມັນຂີ້ເຖົ່າເກີ້ມເຕັມຢູ່ ກະເລີຍຍົກເລີກ ໃຫ້ເພິ່ນມາມື້ອື່ນຊະ. ກະຍັງພໍມີນ້ຳອາບຢູ່ດອກ ແລ້ວກະອາບໂຕອື່ນຖ້າໄປ. ມື້ນີ້ຊິລ້າງກ່ອນ ສອງຖັງອັນນີ້ ຄືຊິແມ່ນຈົນເດິກພຸ້ນແຫຼະ ເພິ່ນແລ້ວພີ່ນ້ອງ. ເພາະວ່າມັນບໍ່ມີແນວເປົ່າ ມີນ້ຳໃດອອກ ຖ້າເປັນແບບນ້ຳໃດ ເຮົາຍັງວ່າຊິເອົານ້ຳໃດໃສ່ ແຕ່ອັນນີ້ມັນຊິໄດ້ຕັກນ້ຳມາເທື່ອລະຖັງ ແລ້ວມາຫົດຄ່ອຍສູບອອກ. ລຸ້ນໃສ່ໄປໂຄມລຸ້ນມືດພຸ້ນແຫຼະພີ່ນ້ອງ. ແປັບດຽວຄ່ຳແລ້ວພີ່ນ້ອງເອີຍ ເພື່ອຫາວິທີ ຫາແນວມາກວາດອອກ ໄປກະໄດ້ແຕ່ພອຍ ນີ້ ພອຍເກົ່າ ພໍດີພອຍເກົ່າໃນເຮືອນນີ້ແຫຼະ ມັນຫ້ຽນ ກະເລີຍຊິມາກວາດ ມັດເປັນແນວຖູແຖວເທິງນະ ແລ້ວກະຕັກນ້ຳມານຳ ຖັງໜຶ່ງສອງຖັງ ແລ້ວຈັ່ງຊິໄປຕັກອີກ. ຄ່ຳແລ້ວ ສ່ຳນີ້ກະຍັງບໍ່ທັນອອກມາຈາກປ່າໜໍ່ໄມ້ ຄ່ຳຄາວດຽວແລ້ວ ເພາະວ່າຍັງເວັນຢູ່ຫວ່າງໜຶ່ງນີ້ ເຮັດຫຍັງນຳກະບໍ່ທັນ ຄ່ຳ ກະເອົາໄວ້ພໍໄດ້ໃສ່ນ້ຳມື້ອື່ນເຊົ້າ ຍາມເພິ່ນມາສົ່ງແຕ່ເຊົ້າ ເຮົາພັດຊິລ້າງບໍ່ທັນ ມັນຫຼາຍຖັງ ສອງສາມຖັງ ລ້າງບໍ່ເທື່ອລະຖັງ. ມັນກະຢາກແກ່ນ ມັນຕິດຖັງ ມັນແຫ້ງ ມີແຕ່ເອົານ້ຳຂຶ້ນໃສ່. ມີແບບແນວສີດ ຄືສີດແນວນີ້ ສີດລ້າງລົດນະ ອັດສີດໃຫ້ແຮງໆ ນີ້ກະຄ່ອຍຖູໄປ ແລ້ວຈັ່ງໄດ້ອັດແບບນັ້ນ ເພື່ອມັນຍາກ ເວລາຊິ ມັນເປັ່ງນ້ຳອອກແລ້ວ ມັນກະຊິບໍ່ຢາກອອກປານໃດ ລຽບເກ້ຍ ມັນຕ້ອງໄດ້ໃຊ້ນ້ຳຫຼາຍໆ ຖ້າບໍ່ມີນ້ຳ ນ້ຳນ້ອຍ ລ້າງອອກກະໄດ້ ຕ້ອງໃຊ້ນ້ຳຫຼາຍໆ ມັນຈຶ່ງເປື່ອຍ. ພີ່ນ້ອງ ຈັກຊິຫຍັງຈັກໂລ ເຕັມຢູ່ໄດ້ ເພາະວ່າເປັນລະນ້ອຍນີ້ບາດ ເປື້ອນ ຕັ້ງແຕ່ບ່າວເກັ່ງມາຢູ່ພຸ້ນເດ້ພີ່ນ້ອງເອີຍ ມີແຕ່ອາບ ບໍ່ໄດ້ຂຶ້ນມາໄຂເບິ່ງ ຂຶ້ນມາໄຂເບິ່ງເພິ່ນວ່າ ຂີ້ເຖົ່າ ອ່າງມັນສະອາດກ່ອນ. ຂ້າແຕ່ນ້ຳໜັກເບົາ ພີ່ນ້ອງ ຂຶ້ນມາໄດ້. ໂຄມນີ້ບໍ່ໃສ່ຫົວກະໄດ້ ກອດລົງນີ້ກັນຍັງເຫັນ ມັນກະຕຸກສີຂາວ. ພໍດີຖັງນີ້ກະຍັງຢູ່ປະມານຄ່ອນຖັງ ປະມານເຄິ່ງແຫຼະ ກະເລີຍວ່າບໍ່ສັ່ງເພິ່ນ ສອງຖັງນີ້ຊິລ້າງຊະ ລ້າງກາງຄືນແຫຼະພີ່ນ້ອງ ກາງເວັນນີ້ບໍ່ມີເວລາໄປທາງອື່ນ ພາກັນໄປຫາໜໍ່ໄມ້ມາເຮັດໜໍ່ໄມ້ສົ້ມ ໜໍ່ໄມ້ຖົງໄວ້ ແມ່ນນີ້ກະໄດ້ ຊ່ວງມັນມີພີ່ນ້ອງ ຍາມບໍ່ມີກະ ໂອ້ຍ ເມື່ອຍໄປຫາ ຝົນຕົກໃຫ້ມັນອອກ ຖ້າຝົນຕົກ ຫາໄດ້ກະຕ່າໜຶ່ງ ແຕ່ລະປີກະເຮັດໄວ້ຄູ່ປີ ໜໍ່ໄມ້ກະໄດ້ ປີກາຍນີ້ກະເຮັດໄວ້ຫຼາຍຖົງເຕີບ ໜໍ່ໄມ້ຖົງ ກະກິນຈົນວ່າໄດ້ເດືອນພີ່ນ້ອງ ຍາມມັນບໍ່ມີ ຍາມມັນອອກນີ້ກະຫາມາເຮັດໄວ້ ມັນກະບໍ່ແມ່ນແຕ່ເຮົາຫາ ກະຫຼາຍຄົນຫາ ເອົາກັນໄດ້ຄືກັນ ລາງເທື່ອເຮົາກະໄປບໍ່ທັນເພິ່ນ ແຕ່ວ່າເຮົາພັດຖ່າຍຄລິບ ກະເລີຍເຫັນແຕ່ເຮົາຫັ້ນແຫຼະໄປຫາພີ່ນ້ອງ ແຕ່ແທ້ນັ້ນເພິ່ນຫາຈົນວ່າບໍ່ມີບ່ອນຊິຫາລະ ເພິ່ນຂຸດແຕນເບິດ ເຮົາພັດບໍ່ໄດ້ໄປຕະຫຼອດ ເພິ່ນຫາໄປຂາຍ ເທື່ອມັນໄປຕະຫຼອດ ຖ້າເຮົາຢາກກິນຈຶ່ງໄປຫາ ແຕ່ຊ່ວງນີ້ກະຊິພາກັນຫາມາໄວ້ເຮັດໜໍ່ໄມ້ຖົງລະ ຢາກໄປດຸແດ່ຫັ້ນແຫຼະ ຫາກບໍ່ມີເວລາໄປ ບໍ່ໄດ້ເຮັດໜໍ່ໄມ້ຖົງໄວ້. ເດັດ ຢ້ານມັນແຕກເນາະພີ່ນ້ອງ ເປາະຫຼາຍຂຶ້ນໜັງ ເພາະວ່າມັນຕາກແດດດົນ ມັນບໍ່ແຕກເລີຍເນາະ. ມັນຄ່ອຍ ມັນເຮັດຖູ ເອົານ້ຳຈຸ່ມໃສ່ພອຍຂຶ້ນມາຖູເຊັດໄປເຊັດມາ ກໍມັນຊິເປື່ອຍ. ດຽວຊິເອົາຂຶ້ນມາໃຫ້ເບິ່ງພີ່ນ້ອງ ປາດລົງຈັກໜ້ອຍກ່ອນ. ພໍດີງຽບໆ ພີ່ນ້ອງ ນ້ອງລາຕີເພິ່ນອອກໄປວຽກໜ້ອຍໜຶ່ງ ເຫັນຢູ່ອະນາໄມຖ້າ ແລ້ວເພິ່ນກໍມາ. ໂອ້ ມັນຕິດຢູ່ເທິງທີ່ມັນຊິແຫ້ງ. ພອຍລົງຖັງເລີຍ ໂອ້ຍ ໄດ້ກິນຂີ້ເຖົ້າ ມັນກໍອອກຢູ່ໄດ໋ ແຕ່ວ່າບັນຫາວ່າເຮົາຊິເອົາອອກຈາກຖັງນີ້ແຫຼະ. ເປັນໄອ້ຕົວໂຄມເຍືອງພີ່ນ້ອງ ມືດລະ. ໂອ້ຍ ພີ່ນ້ອງເອີຍ ງົມມືດເຮັດກີ້ນີ້ ລືມວ່າມີດອກໄຜ່ຫັ້ນເດ້ ຂຶ້ນໄປໄຕ່ກີ້ນີ້ ແຈ້ງແລ້ວບັດນີ້ ງົມມືດເຮັດກີ້ນີ້ ລືມວ່າມີດອກໄຜ່ເຊິ່ງນີ້ ຂຶ້ນອອກ ຂຶ້ນໄປໄຕ່ກີ້ນີ້ ເບິ່ງ ໂອ້ ຈັກສຽງແມງທັງຢູ່ປ່າເນາະ ສະນັ້ນ ກວາດຫຼາຍເຕີບແລ້ວ ມີແຕ່ຂີ້ອັນນີ້ ພີ່ນ້ອງ ປາດໂທ້ ຈັກຊິແມ່ນຈັກໂລ ໃນຂ້າງຍັງໆເດ້ ມີແຕ່ຊິຖູອອກອີກ. ສະພາບຕອນທັນໄດ້ລ້າງເດ້ພີ່ນ້ອງ ຖ້າເບິ່ງມາຕອນລ້າງແລ້ວຊິສະອາດສ່ຳໃດ. ໂອ້ ຍັງເຕັມທັງຂ້າງເທິງ ກໍຊິໄດ້ຖູອອກເບິດແລ້ວ. ຈັກມາແຕ່ໃສ ມີແຕ່ຂີ້ເຖົ້າ ອ່າງບໍ່ໄດ້ລ້າງດົນລະ. ຮູກໍນ້ອຍໆ ພີ່ນ້ອງ ພໍແຕ່ຫຼົມແຂນໜ້ອຍໜຶ່ງ ມັນກໍເລີຍຍາກແດ່ ພໍແຕ່ຫຼົມພອຍລົງ ເພື່ອຊິກວາດໄດ້ສ່ວນໜຶ່ງ. ນີ້ຖູໄປເທື່ອນ້ອຍນີ້ ມັນຄາຄໍມັນແນ່. ໂອ້ ໂອ້ ເຕັມໝົດເລີຍ ຊິໄດ້ສຸອອກນີ້ແຫຼະນີ້ ມັນບໍ່ຢາກຫຼົມມັນຮູ ມັນຊິໄດ້ຖັ່ງອອກ ຫຼາຍກະດອກ ກອງຄືນຢູ່. ອ່ະ ຖາງອອກກ່ອນພີ່ນ້ອງເອີຍ. ຖູມັນກໍບໍ່ກ້ຽງຄັກປານໃດ ເພາະວ່າມັນບໍ່ມີແນວຖູ ມີແຕ່ພອຍສວາດຂອງ ໄດ້ຍິນສຽງລົດມາກີ້ນີ້ ຈັກວ່ານ້ອງລາຕີເພິ່ນມາແລ້ວ. ຮະ ເປັນມາແລ້ວ ເຮັດແລ້ວແລ້ວ. ແມ່ນ ປ້າ ຈົນຄ່ຳເນາະ. ແມ່ນ ມາເບິ່ງກ່ອນ ເຢັນໆ. ເອີ ເອົາອອກແນວໃດນີ້? ເອົາອອກມາກໍໄດ້ ແບບໜຶ່ງ ເບິ່ງຊິເອົາອັນນີ້ກ່ອນເດີ ແປັບໜຶ່ງ. ເປື່ອຍຢູ່ນີ້ ເປັນງາມກ່ອນບັດນີ້ ໂທດເນາະ. ມັນເປື້ອນ. ສະບາຍດີເດີພີ່ນ້ອງ ມາແຕ່ວຽກຂ້າງນອກ. ເອົາອັນນີ້ ໃສ່ມັນນັ້ນເນາະ ເປື້ອນເດ້ ບໍ່ໄດ້ລ້າງໂດນແລ້ວ. ເລີຍຊິເຕັງອອກ ອອກມາຢູ່ ນ້ຳບໍ່ຫຼາຍ ເຮົາບໍ່ໄດ້ອອກມາຊ້ຳ ຂ້າງໃນມັນຊ້ຳຂະໜາດນີ້ ກໍຊິເປັນກະ ນ້ຳບໍ່ຫຼາຍ. ນເພິ່ນມາສົ່ງນ້ຳແລ້ວເອົາທໍ່ລາວ ທໍ່ຕົວລາວສົ່ງນ້ຳ ລ້າງກ່ອນ ລ້າງກ່ອນ. ແມ່ນ ມັນລົ້ນຢູ່ແລ້ວ. ເຮັດມັນໄຫຼອອກຢູ່ບໍ່? ອໍ ໄຫຼອອກຄັກກວ່າຫຍັງ ມີທະລຸຍ. ຈະກ້ອງໄວ້ໃຫ້ເພິ່ນເບິ່ງ. ອອກຄັກເລີຍ. ນ້ຳຊິເບິດ ໄດ້ໄປເອົານ້ຳມາໃສ່. ແມ່ນ. ນ້ຳບໍ່ຫຼາຍ ກໍເລີຍຕ້ອງເອົານ້ຳ. ແມ່ນ ມັນໄຫຼອອກມາພີ່ນ້ອງ ເຮົາບໍ່ໄດ້ເກັບກວາດເປື້ອນຄັກເລີຍ ຂີ້ຂະລຸຍໃນຖາງໃນແທ່ງຂີ້ເຖົ້າເນາະ. ໂອ້ຍ ມີຂີ້ໄມ້ກັບຂີ້ເຖົ້າ ໄມ້ຜະສົມ. ເພິ່ນເລີຍວ່າທຳຄວາມສະອາດກ່ອນ. ເບິດພຸ້ນແຫຼະພີ່ນ້ອງເອີຍ. ເອີ ເພື່ອຊິແລ້ວເນາະ. ແມ່ນ ສອງຖັງ. ພໍດີເລີຍຊິເຮັດກິນ. ຖັງນີ້ອີກແລ້ວ ລ້າງເບິດພຸ້ນ. ເພື່ອຊິແລ້ວ. ຄລິບນີ້ຊິໄດ້ລົງເດິກໆນີ້ແຫຼະພີ່ນ້ອງເດີ ກາງເວັນກະບໍ່ໄດ້ຖ່າຍເນາະ ຝົນຕົກ. ຕົກເລີຍເວັນນີ້ ແຮງເຕີບ. ກໍເລີຍບໍ່ໄດ້ຖ່າຍຄລິບ. ເພິ່ນບໍ່ໄດ້ໃນທ້ອງຟ້າ ພາກັນໄປຫາໜໍ່ໄມ້ໜ້ອຍໜຶ່ງ. ພາມາເບິ່ງທ້ອງຟ້າພີ້ ເດືອນກະຄືວ່າຂຶ້ນຢູ່ມື້ນີ້. ຫາໜໍ່ໄມ້ມາຄ່ຳແລ້ວ. ຄ່ຳໄວເດ້. ທຳຄວາມສະອາດລອບແລງຢູ່ເຮືອນ ແທ່ງກະມີຫຼາຍແທ່ງຢູ່ພີ່ນ້ອງ ເພາະວ່າເວລາຝົນຕົກແລ້ວມັນກະອາດຈະບໍ່ໄດ້ເບິດທຸກແທ່ງ. ຟັງເບິ່ງ ຖ້າຝົນຕົກດີພຸ້ນແຫຼະ ຊິຫາວິທີເອົານ້ຳໃໝ່. ເຮົາທຳຄວາມສະອາດແທ່ງກ່ອນ ແຕ່ວ່າຫຼັງຄາເຮົາມັນບໍ່ຢາກສະອາດພີ່ນ້ອງ ນ້ຳຝົນມັນບໍ່ຄືແຕ່ເກົ່າ ແບບວ່າໃບໄຜ່ມັນຢູ່ ມັນຖືກຫຼັງຄາເນາະ. ແມ່ນ. ແລະມັນຕົກລົງມາແລ້ວມັນເຫຼືອງພີ່ນ້ອງ ນ້ຳມັນບໍ່ສະອາດຫັ້ນນະ. ແລ້ວກະຊ່ວງນີ້ຂໍ້ຫ້າມເພິ່ນກະຫຼາຍ ຖ້າຝົນຕົກຊ່ວງແລກໆ ເພິ່ນກະບໍ່ຢາກໃຫ້ໃຊ້ປານໃດເພິ່ນວ່າ ອອກຫຼາຍຢູ່ເດ້. ຂີ້ຕົມໄປຖອກທີ່ໝ່ອງອື່ນເດີ ແມ່ນ ເປື້ອນແຖວນີ້ ຢ້ານມັນເປັນຂີ້ເຖົ້າທີ່ຊິໜີກັນ ຂີ້ຖອກຫຼາຍເລີຍ. ກໍເລີຍບໍ່ໄດ້ຄ່ອຍໄດ້ໃຊ້ພີ່ນ້ອງ ແຕ່ວ່າຊ່ວງໜຶ່ງນະບໍ່ໄດ້ຊື້ນະ ອາບແຕ່ນ້ຳຝົນຊ່ວງໜຶ່ງກະໄດ້. ຫຼາຍແທ້ ຕົວນີ້ກວາດເອົາເບິດ. ລຸຍຍາມກາງຄືນເລີຍເນາະ. ມັນກໍສະອາດດ້ານໃດດ້ານໜຶ່ງນະ. ເອີ ສະອາດແລ້ວຊ່ຳນີ້ ມັນມີແນວຖູຕ່າງຫາກ ແຕ່ວ່າເຮົາກໍບໍ່ໄດ້ໄປຊື້ມາເນາະ. ຖູມັນ ຮູຖູມັນນ້ອຍ ໄປຖູ. ເອີ ລົງໄດ້ແຂນ. ແຕ່ວ່າເປັນໄມ້ນ້ອຍໆນະ ບໍ່ຈັກອັນຖູໆເຂົ້າໄປ. ຖູ ຖູໄດ້ ແຕ່ວ່າບັດເຮົາຊິເອົາອອກມັນຍາກ. ເອີ ເພາະຮູມັນນ້ອຍໆ ມັນໄດ້ກວາດເອົາເທື່ອນ້ອຍ. ແທ່ງນີ້ປະມານຈັກເທົ່າໃດນີ້ນະ? 100 ບໍ່? 1000. 1000 ເນາະ ວ່າລະ 100 1000 ລິດ. ມີສາມແທ່ງໃນເຮືອນນີ້ພີ່ນ້ອງ. ໂຕນັ້ນນະແທ່ງອັນເຂົ້າຫ້ອງນ້ຳ ແລ້ວກະໂຕນີ້ນະແທ່ງເຮົາອາບທາງນອກ. ສ່ວນຫຼາຍເຮົາຊິມັກອາບນ້ຳຢູ່ນອກພີ່ນ້ອງ ບໍ່ຄ່ອຍໄດ້ອາບຢູ່ຫ້ອງນ້ຳປານໃດ. ເພາະວ່າຫ້ອງນ້ຳມັນຢູ່ໃນເຮືອນແຫຼະ ເວລາເຮົາອາບແລ້ວມັນກະບໍ່ຄັກປານໃດ ຢາກລົ້ນອອກມານອກ ກໍເລີຍວ່າອາບຢູ່ນອກ. ອອກບໍ່? ອອກຫັ້ນແຫຼະ ວ່າກໍຫຼາຍໜຶ່ງນີ້. ເບິ່ງໆ ຖອກອອກຊະກ່ອນ. ຖອກອອກກ່ອນກໍໄດ້. ມັນໜັກເກີນ. ຝົນພັດບໍ່ແຮງເດ້. ເອີ ຂໍໂທດ. ເບິ່ງທາງນອກພີ້ ບັນຍາກາດຍາມກາງຄືນ. ດຽວໄປຖອກເອງ ມັນຈະໄດ້ໂລ. ຖອກອອກຊະ ນີ້ ອ່ະ ສາດໄປຫັ້ນກໍໄດ້ດອກ. ມັນແຫ້ງເອງນະ. ຜັກບົວກັນເນາະ. ມາໃສ່ແຈ່ວ. ພໍໄດ້ໃສ່ແຈ່ວຢູ່ເດ້. ເອົານ້ຳຕົວເກົ່າມັນລະເຂົ້າໄປລ້າງ ລ້າງຕອງເນາະ. ເອີ ລ້າງອອກມາກິນ. ຖອກໃສ່ກ່ອນ ລ້າງອີກເທື່ອ ຈະເອົານ້ຳສະອາດມາລ້າງອີກເທື່ອ ແລ້ວນີ້ ຈະເອົານ້ຳມາໃສ່ອີກເທື່ອໜຶ່ງກໍໄດ້ລະ. ເອີ ໃຫ້ໜ້ອຍດຽວ ຕົວນີ້ ນ້ຳສະອາດມາໃສ່ ໃສ່ບໍ່ຫຼຸດ ຄົນນີ້ຍັງຫຼາຍເຕີບຢູ່ເດ້. ໃສ່ຄັກແນ່ແລ້ວ ບັດນີ້ກໍແນມເຫັນຢູ່ພີ່ນ້ອງ. ໃສ່ກວ່າເກົ່າຢູ່ນີ້ ເອົາມາໃສ່ອີກເທື່ອໜຶ່ງ ເທື່ອສອງ. ຂະລຸຍເຕັມເລີຍ. ທຳຄວາມສະອາດແທ່ງນ້ຳເຮົາພີ່ນ້ອງ. ມື້ໃດກະບໍ່ໄດ້ຢູ່. ມາສ່ອງທີ່ບາດນີ້ຊິໄຄແນ່. ຖ້າມີວິທີເອົາອອກ ພີ່ນ້ອງບອກ. ເອົາວິທີໃດເດ້ພີ່ນ້ອງ ໃຫ້ມັນສະອາດ? ກ້ຽງ ແມ່ນ. ດຽວເຫັນຢູ່ ມີບໍ່? ຍັງຫຼາຍເຕີບຢູ່ເດ້. ມັນຢາກເວີນໆ ໜ້ອຍໜຶ່ງຢູ່ໄດ້ເນາະ. ແມ່ນ ຍັງຊິເອົານ້ຳມາສະອອກຢູ່ ມັນກໍໄຄກວ່າເກົ່າ. ດີກວ່າເຮົາບໍ່ກວາດ. ເຫັນພື້ນແລ້ວບັດນີ້ ຍັງຊິເອົາມາໃສ່ອີກເທື່ອໜຶ່ງສອງເທື່ອກໍເບິດເລີຍພີ່ນ້ອງເອີຍ. ນາະ ມັນໂຮມຢູ່ແນວນີ້. ແມ່ນ. ເທົ່າໃດປີ. ເທົ່າໃດປີເທົ່າໃດເດືອນແລ້ວພີ່ນ້ອງເອີຍນະ. ງາມບໍ່ບາດນີ້? ງາມ. ຊິລ້າງອີກຈັກໜ້ອຍພຸ້ນແຫຼະພີ່ນ້ອງ ໂຕນັ້ນກໍຊິລ້າງອີກ. ແທ່ງນັ້ນກໍຍັງບໍ່ໄດ້ ເດິກພຸ້ນລະມື້ນີ້. ເອົາ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບເດີພີ່ນ້ອງເດີ ມັນເດິກແລ້ວພີ່ນ້ອງ. ໂດຍ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ສະບາຍດີ.